ເປົາທຸກຄົນເນາະ ເປັນເປົາຊື່ໆ ແຕ່ວ່າບໍ່ເຕັມເປົາເນາະ. ມາແວະຫຼິ້ນນຳນ້ອງອິງບຶດໜຶ່ງຊື່ໆເນາະ. ນ້ອງອິງກະຜູ້ຈົບຜູ້ງາມຄືເກົ່າພີ່ນ້ອງເນາະ. ຕູບນ້ອຍ ຢູ່ຕູບນ້ອຍໃສ ຢູ່ພຸ້ນນະ. ໂອເຄ ດຽວເຮົາມາຫຼິ້ນນຳນ້ອງອິງບຶດໜຶ່ງກ່ອນ. ໂອ້ ຝົນຕົກເນາະ ຝົນຕົກພີ່ນ້ອງເນາະ. ເມື່ອຍແຮງບໍ່ມື້ນີ້? ເມື່ອຍ ເມື່ອຍແຮງເນາະ. ໂດຍ ກັບມາຕອນສວຍພີ່ນ້ອງເນາະ. ອັນໝາກຕອງພໍ່ຂອງນ້ອງອິງກ່ອນ. ມັນບໍ່ສູງທຸກຄົນເນາະ. ນີ້ໆໆໆໆ ນີ້ຊື່ໆເດ້ ເຫັນບໍ່? ໄດ້ຈັກໜ່ວຍແລ້ວນ້ອງອິງ? ໂອ້ ໄດ້ແລ້ວ ພໍແລ້ວ ພໍແລ້ວ ໄປ. ນ້ອງອິງ ນັບເບິ່ງດູ ໝາກຕອງ ນ້ອງອິງ ນັບເບິ່ງດູ. ເຈັດໜ່ວຍ. ເຈັດ. ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນທີ່ເຄົາລົບຮັກແພງເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົາໄປ. ມື້ນີ້ບ່າວນຶກຂຶ້ນມາບ້ານເກີດເມືອງນອນຂອງບ່າວນຶກເນາະ. ບ້ານເກີດເມືອງນອນຂອງບ່າວນຶກແມ່ນຢູ່ບ້ານຫ້ວຍເພາະ ເມືອງໄຊຍະບູລີ ແຂວງໄຊຍະບູລີ ສປປ ລາວເໜືອເນາະ. ບ່າວນຶກຂຶ້ນໄປບ້ານບຶດໜຶ່ງເນາະ, ໄປຢາມພໍ່ແມ່ເນາະ. ແຕ່ວ່າເສັ້ນທາງນີ້ເນາະ ເສັ້ນທາງນີ້ເປັນເສັ້ນທາງແບບຜ່ານບ້ານຂອງນ້ອງອິງເນາະ ສາວແມ່ຮ້າງນ້ອຍ 17 ປີ ພີ່ນ້ອງເນາະ. ກະບ່າວນຶກກະໄດ້ແວະຫຼິ້ນນຳນ້ອງອິງບຶດໜຶ່ງເນາະ. ມື້ນີ້ກະນ້ອງອິງກະວ່າໄປໄຮ່ທຸກຄົນເນາະ, ໄປໄຮ່ ແຕ່ວ່າກັບຄືນມາແລ້ວເນາະ. ແຕ່ວ່າເປັນຕອນສວຍ ນ້ອງວ່າເມື່ອຍແຮງ ກໍເລີຍກັບມາພັກຜ່ອນກ່ອນວ່າຊັ້ນເນາະ. ໂອເຄ ກໍພໍດີບ່າວນຶກໄດ້ເຈີກັບນ້ອງອິງເນາະ. ນີ້ ເຮົາມາລົມກັບນ້ອງອິງ. ສະບາຍດີນ້ອງອິງ. ສະບາຍດີ. ໂດຍ ສະບາຍດີທຸກຄົນເນາະ. ຄິດຮອດ FC ບໍ່? ຄິດຮອດ. ຄິດຮອດ ຄິດຮອດອ້າຍນຶກບໍ່? ຄິດຮອດ. ເຮີ້ຍ ຢາກກິນຂະໜົມຊື່ໆຕິ ຄິດຮອດອ້າຍນຶກ. ບໍ່. ດຽວເຮົາໄປຫຼິ້ນເຮືອນນ້ອງໄດ້ບໍ່? ໄດ້. ນ້ອງອິງກິນເຂົ້າສວຍແລ້ວບໍ່? ຍັງ. ໂອ້ຍ ມື້ນີ້ບໍ່ທັນໄດ້ຊື້ຂອງກິນມາຊ້ຳ ມີແຕ່ຊື້ຂະໜົມມາ. ເອົາຂະໜົມໄປກິນກັບເຂົ້າກໍໄດ້ເນາະ. ໂດຍ. ກິນເຂົ້າໜຽວຫຼືວ່າກິນເຂົ້າເຈົ້າ? ເຂົ້າໜຽວ. ຮະ? ເຂົ້າໜຽວ. ໄປ ດຽວ ໃຫ້ຕາກ້ອງໄປກ່ອນ. ເອົາຂະໜົມມາຝາກນ້ອງໄດ້ນີ້ເດີ. ຂະໜົມເປັນເປົາທຸກຄົນເນາະ, ເປັນເປົາຊື່ໆ ແຕ່ວ່າບໍ່ເຕັມເປົາເນາະ. ມາແວະຫຼິ້ນນຳນ້ອງອິງບຶດໜຶ່ງຊື່ໆເນາະ. ນ້ອງອິງກະຜູ້ຈົບຜູ້ງາມຄືເກົ່າພີ່ນ້ອງເນາະ, ສາວແມ່ຮ້າງນ້ອຍ 17 ປີ. ມື້ນີ້ພໍ່ແມ່ຢູ່ບ້ານບໍ່? ບໍ່. ຫຶ? ບໍ່ຢູ່. ພໍ່ຢູ່. ພໍ່ຢູ່ ແລ້ວແມ່ເດ? ແມ່ໄປໄຮ່. ແມ່ໄປໄຮ່. ອໍ ເມື່ອກີ້ນ້ອງກະໄປໄຮ່ແມ່ນບໍ່? ໂດຍ. ອໍ ແລ້ວເປັນຫຍັງຄືວ່າກັບມາ? ເມື່ອຍແຮງບໍ່? ໂດຍ. ຫຼືວ່າຢາກກິນຂະໜົມບໍ່? ພໍດີເນາະ ພໍດີອ້າຍມາພໍດີ ໄດ້ມາຫຼິ້ນນຳນ້ອງອິງເນາະ. ພໍ່ຢູ່ເຮືອນບໍ່ ຫຼືວ່າໄປຫຼິ້ນ? ພໍ່ຢູ່ຕູບນ້ອຍ. ຮະ? ຢູ່ຕູບນ້ອຍ. ຢູ່ຕູບນ້ອຍໃສ ຢູ່ພຸ້ນນະ. ໂອເຄ ດຽວເຮົາມາຫຼິ້ນນຳນ້ອງອິງບຶດໜຶ່ງກ່ອນ. ໂອ້ ຝົນຕົກເນາະ ຝົນຕົກພີ່ນ້ອງເນາະ. ດຽວມານັ່ງຢູ່ນອກນີ້ກໍໄດ້ເນາະ, ເຂົ້າໄປໃນແລ້ວກໍຢ້ານອັນນັ້ນ. ດຽວຊິເອົາຂະໜົມ. ນ້ອງອິງຢູ່ຈັກຄົນກໍມື້ນັ້ນນ້ອງວ່ານະ? ອ້າຍລືມແລ້ວ. ຫຍັບມາ ຕາກ້ອງເນາະ. ເຈັດຄົນເນາະ. ນີ້ອ້າຍມີແຕ່ເອົາຝາກຂະໜົມໃຫ້ ຂະໜົມ ຂະໜົມ. ເອົາ ຊື້ແຕ່ຂະໜົມໄຂ່ ຂະໜົມໄຂ່ນີ້ແຊບເດ້. ສອງຖົງເດີ. ໂດຍ. ມື້ນີ້ກໍມາແວະຫຼິ້ນນຳນ້ອງອິງຊື່ໆ. ນ້ອງນູກໍມານີ້ ນ້ອງນູ ແຕ່ວ່າເອົາຂະໜົມໃຫ້ກິນແລ້ວເມື່ອກີ້. ໂອ້ ຝົນຕົກບໍ່? ຝົນຕົກເນາະ. ຝົນຕົກ ຝົນຕົກພີ່ນ້ອງເນາະ. ຕົກຄ່ອຍ ບໍ່ຕົກແຮງດອກ. ມັນເປັນ ເຂົາເອີ້ນວ່າອີ່ຫຍັງ ເຂົາເອີ້ນວ່າຝົນຂີ້ຄ້ານທຸກຄົນເນາະ ຫຼືວ່າເປັນຝົນແດດຫັ້ນນະ. ນີ້ນ້ອງອິງພີ່ນ້ອງເນາະ ຈົບຜູ້ງາມເດີເນາະ. ເມື່ອຍແຮງບໍ່ມື້ນີ້? ເມື່ອຍ. ເມື່ອຍແຮງເນາະ. ໂດຍ. ກັບມາຕອນສວຍພີ່ນ້ອງເນາະ. ສາວແມ່ຮ້າງນ້ອຍ 17 ປີ. ນ້ອງອິງກິນເຂົ້າສວຍແລ້ວແມ່ນບໍ່? ຍັງ. ຍັງບໍ່ໄດ້ກິນເທື່ອ. ໂດຍ. ອໍ ເຮັດຈັ່ງໃດບັດນີ້? ຫຼືເຮົາເກັບຜັກຫັກໜໍ່ຕາມບໍລິເວນເຮືອນນີ້ມີຢູ່ບໍ່? ບໍ່. ບໍ່ມີ. ອໍ ຄື ມື້ນີ້ກໍມາແວະຫຼິ້ນນຳນ້ອງອີງບຶດໜຶ່ງຊື່ໆ ພີ່ນ້ອງເນາະ. ເພາະວ່າເປັນທາງຜ່ານບ້ານຂອງນ້ອງອີງເນາະ. ພໍດີນ້ອງອີງພໍດີກັບມາຈາກໄຮ່ຫັ້ນນະ ແລ້ວກໍພໍດີໄດ້ມາຖ່າຍນ້ອງອີງໃຫ້ພີ່ນ້ອງໄດ້ຮັບເບິ່ງໄດ້ຮັບຊົມເນາະ. ດົນແລ້ວບໍ່ໄດ້ມາຫຼິ້ນນຳນ້ອງອີງ. ນ້ອງອີງຮັກສົດໃສຄືເກົ່າ. ມື້ຊ່ວຍນີ້ຊິເຮັດຫຍັງກິນຊັ້ນ? ຫຶ? ບໍ່ຮູ້ເທື່ອ. ບໍ່ຮູ້ເທື່ອ. ອ້າວ ຄືບໍ່ຮູ້ຊັ້ນນະ? ນ້ອງອີງນີ້ບໍ່ໄດ້ແຕ່ງໜ້າບໍ່? ບໍ່. ໂອ້ ພີ່ນ້ອງເນາະ ບໍ່ໄດ້ແຕ່ງໜ້າ ແຕ່ວ່າຄືວ່າໜ້າຂາວແບບຜິວພັນດີ ພີ່ນ້ອງເນາະ. ບໍ່ຄິດຮອດອັນຜົວເກົ່າບໍ່? ແຟນເກົ່າ? ບໍ່. ຮະ? ບໍ່. ບໍ່ຄິດຮອດ. ບໍ່ຄິດຮອດກໍບໍ່ຄິດຮອດ. ໂດຍ ມີແຕ່ວ່າບໍ່ຊື່ໆເນາະ. ຈັກແມ່ນບໍ່ຫຍັງເນາະ ບໍ່ກິນ ບໍ່ເອົາ. ອໍ ຝົນຊິຕົກແລ້ວນີ້ນະ. ເມື່ອກີ້ແມ່ນໄປໄຮ່ນີ້ ໄປເຮັດຫຍັງ? ໄປເຮັດວຽກຫຍັງຢູ່ໄຮ່ນະ? ລົກຫຍ້າ. ລົກຫຍ້າ ເສຍຫຍ້າແມ່ນບໍ່? ໂດຍ. ອໍ ແລ້ວເຮົາຊິປູກຫຍັງ? ປູກເຂົ້າ ຫຼືວ່າປູກສາລີ? ເຂົ້າໂພດ? ປູກເຂົ້າແລ້ວ ເຂົ້າອອກແລ້ວ. ຫື? ເຂົ້າອອກແລ້ວ. ອໍ ນ້ອງອີງໄປຖາງຫຍ້າ ຫຼືວ່າເສຍຫຍ້າ ລົກຫຍ້າ ເຂົ້າແມ່ນບໍ່? ໂດຍ. ອໍ ເຂົ້າໄຮ່ອອກສູງແລ້ວບໍ່? ທຳມະດາ ປະມານຮອດຄືບແລ້ວບໍ່? ສ່ຳໃດ? ໂອ້ ຄືບໜຶ່ງແລ້ວເນາະ. ໂດຍ. ອໍ ເຂົ້າອອກງາມຢູ່ບໍ່? ງາມ. ງາມຢູ່. ງາມຄືນ້ອງເລີຍເນາະ ແມ່ນບໍ່? ງາມຄືເຈົ້າຂອງ. ເອົາ ມື້ນີ້ຊິພາອ້າຍເບິ່ງອີ່ຫຍັງເນາະ? ເຮັດອີ່ຫຍັງ? ເຮັດວຽກຫຍັງເດ້? ຫຶ? ແຕ່ງກິນບໍ່? ຄັນຊິແຕ່ງກິນນີ້ກໍບໍ່ມີຫຍັງຊິເຮັດກິນເນາະ. ໂດຍ. ອ້າວ ຫຼືວ່າກິນໝາກຕອງ? ໝາກຕອງສຸກແລ້ວບໍ່? ສຸກແລ້ວ. ສຸກແລ້ວ ໄປເບິ່ງໝາກຕອງໄປເນາະ. ອ້າຍມາຫຼິ້ນນຳກະມີຫຍັງມາຕ້ອນອ້າຍເດ້. ໂອ້ເນາະ ກໍຄືແບບເອົາຂະໜົມໄປມ້ຽນກ່ອນ. ບໍ່ມີໝາຕິ? ບໍ່. ລະວັງໄວ້ໝາ. ນ້ອງອາໂລດູ ອາໂລແຮງໆດູ. ອາໂລ ແຮງ ໆ. ອາໂລ. ໂອເຄ ໂອເຄ ໄດ້ແລ້ວ. ຢ້ານບໍ່ ໄມມັນຊິປິດເນາະ. ເອົາ ມີໄມບໍ່? ໄມແມ່ນມັນນະ ໄມດຳໆນີ້ແມ່ນບໍ່? ບໍ່. ໄປຖາມອີ່ພໍ່ກ່ອນ. ຫຶ? ຖາມພໍ່ເຮັດຫຍັງ? ຫຶ? ເອົາສອງໜ່ວຍກໍໄດ້. ໜ້າລຳສູດແຜຕອງ. ໂດຍ. ໂອ້ ພໍ່ຢູ່ພຸ້ນເນາະ. ໂດຍ. ໂອ້ ພໍ່ກຳລັງກິນເຂົ້າຢູ່. ໂອ້ຍ ພໍ່ກິນເຂົ້າກັບຫຍັງເດ້? ນີ້ພໍ່ກຳລັງກິນເຂົ້າຢູ່ເຮືອນແມ່ຍ່າ. ອັນນີ້ຄືເຮືອນແມ່ຍ່າເນາະ. ເຮືອນແມ່ຂອງພໍ່ນ້ອງອີງເນາະ. ໂດຍ. ເຮັດຫຍັງກິນນະພໍ່? ອົບໜູ. ໂອ້ ຂອງແຊບພີ່ນ້ອງເນາະ ອົບໜູວ່າຊັ້ນ. ໂດຍ ໂດຍ ເຊີນແຊບເດີ. ດຽວເຮົາມາລັກອັນໝາກຕອງພໍ່ຂອງນ້ອງອີງກ່ອນ. ໂອເຄ. ຝົນກໍຍ້ອຍໆຢູ່ ເລັກໆນ້ອຍໆ ພີ່ນ້ອງເນາະ ແຕ່ວ່າບໍ່ຕົກແຮງ. อู้ ຄືວ່າຍາວແທ້. ຮະ? ໄດ້ບໍ່ນີ້ນະ? ເຮົາເຂົ້າໄປໃນພຸ້ນນະ. ໂຕໃດ ໂຕໃດ? ຕົ້ນນີ້ບໍ່? ຕົ້ນລຸ່ມນີ້ແມ່ນບໍ່? ໂດຍ. ໂອ້ ມັນຍາວໂພດຕິນ້ອງອີງ. ນ້ອງອີງເວົ້າຫຼາຍໄດ້ໃດ໋ ອ້າຍຖາມຫຍັງຄືມິດຢູ່. ອ້າຍເດັດເອົາກໍໄດ້ຕິ. ໂອ້ ຂຶ້ນເອົາກໍໄດ້ຕິເນາະ. ມັນບໍ່ສູງ. ໂອ້ ໂອເຄ. ເອົາ ໄປ ອ້າຍນຶກຂຶ້ນກໍໄດ້ນະ. ນ້ອງອີງຂຶ້ນໄດ້ບໍ່? ບໍ່. ຮະ? ບໍ່ຂຶ້ນກໍໄດ້. ບໍ່ຂຶ້ນກໍໄດ້. ນີ້. ໂອ້ ເຮົາເດັດເອົາ. ໂອ້ ມັນບໍ່ສູງທຸກຄົນເນາະ. ນີ້ໆໆໆ ນີ້ຊື່ໆເດ້ ເຫັນບໍ່? ນີ້ ບໍ່ ນີ້ ໝາກຕອງພີ່ນ້ອງເນາະ. ນີ້ ຢູ່ໝໍ້ນີ້ຊື່ໆ ເຫັນບໍ່? ໂອ້ ສຸກບັກຫຼາຍແລ້ວເນາະ. ໂດຍ. ໂອ້ ຂຶ້ນໄດ້ບໍ່? ໄດ້. ບໍ່ ຕັ້ງຢາກໃຫ້ນ້ອງອີງຂຶ້ນນະ. ຂຶ້ນບໍ່ໄດ້. ຂຶ້ນບໍ່ໄດ້. ອໍ ເປັນຫຍັງຂຶ້ນບໍ່ໄດ້? ອ້າຍນຶກຂຶ້ນໄດ້ນີ້ ພຸ້ນນະ ອ້າຍນຶກຂຶ້ນເດີ. ນີ້ ໂອ້ ໂອ້ ສູງຂະໜາດເລີຍເນາະ. ບໍ່ຂຶ້ນເນາະ ມັນອັນຕະລາຍ. ເຮົາຈັບເອົາຢູ່ດິນກໍໄດ້ເນາະ. ເຮົາຢື້ແບບປິດເອົາຢູ່ດິນກໍໄດ້. ໂອ້ຍ ອັນຕະລາຍແຮງ. ນ້ອງໜູ ສະບາຍດີພີ່ນ້ອງກ່ອນ. ສະບາຍດີ. ນ້ອຍ ໄດ້ກິນຂະໜົມແລ້ວໄດ໋ເນາະ. ນ້ອງໜູທີ່ໄປຕັກນ້ຳຢູ່ນ້ຳສ້າງຫັ້ນນະ ນຳນ້ອງອີງມື້ນັ້ນເນາະ ຄລິບທີ່ແລ້ວຫັ້ນທຸກຄົນເນາະ. ໃສ່ ເອົາດູ ເອົາຈັກສອງສາມໜ່ວຍກໍໄດ້ ເອົາໄປໃຫ້ນ້ອງອີງຕຳກິນເບິ່ງດູເນາະ. ອັນນີ້ເດ້ ອັນນີ້ມັນຊື່ຫຍັງນີ້ນະ? ໄດ້ຂະໜົມແລ້ວບໍ່? ດອມ. ດອມນະ ດອມໄດ້ຂະໜົມແລ້ວບໍ່? ຮະ? ຍັງບໍ່ໄດ້ເທື່ອເນາະ. ໂອ້ ດອມຍັງບໍ່ໄດ້ຂະໜົມເທື່ອ ຈັ່ງໃດກິນຂະໜົມເນາະ ຂະໜົມຍັງຢູ່ເປົາຈັ່ງໃດ ແຈກເດັກນ້ອຍທຸກຄົນເນາະ ຂະໜົມກໍ ຮະ? ແຄ່ແລ້ວ. ໄດ້ຈັກໜ່ວຍແລ້ວນ້ອງອີງ? ໂອ້ ໄດ້ແລ້ວ ພໍແລ້ວ ພໍແລ້ວ ໄປ. ໄດ້ຈັກໜ່ວຍ ນັບເບິ່ງດູ ນັບເບິ່ງດູ. ເບິ່ງ ໃຫ້ຕາກ້ອງໄປກ່ອນ ແປັບໜຶ່ງ. ນ້ອງອີງ ນັບເບິ່ງດູ ໝາກຕອງ ນ້ອງອີງ ນັບເບິ່ງດູ. ເຈັດໜ່ວຍ. ເຈັດໜ່ວຍ. ໂອ້ ເບິ່ງ ອັນນີ້ແມ່ນຕົ້ນອີ່ຫຍັງນີ້ນະ? ບໍ່ຮູ້. ບໍ່ຮູ້. ຕົ້ນອັນນີ້ແມ່ນ ເຕີຍ. ຕົ້ນເຕີຍແມ່ນບໍ່? ແມ່ນ. ໂອ້ ເອົາໃບມັນນີ້ໄປຕົ້ມແມ່ນບໍ່? ໂດຍ. ແມ່ນ. ເອົາໄປເຮັດແກງ. ເອົາໃບມັນນີ້ໄປຕົ້ມພີ່ນ້ອງເນາະ. ຄັກດີອີ່ຫຼີທຸກຄົນເນາະ. ນີ້ຄືບໍລິເວນຂອງບ້ານນ້ອງທຸກຄົນເນາະ. ອັນນີ້ກໍຈະເປັນ ນີ້ ກໍຈະ ນີ້ແຫຼະພີ່ນ້ອງເນາະ. ນີ້ກໍຈະ ອັນນີ້ມັນຮາວເຄື່ອງຂອງນ້ອງເນາະ ອະນຸຍາດເນາະ. ນີ້ບໍລິເວນຂອງເຮືອນນ້ອງກໍມີຕົ້ນໄມ້ກິນໝາກຫຼາຍຊະນິດທຸກຄົນເນາະ. ມີອ້ອຍ ມີອີ່ຫຍັງ ມີຕົ້ນໝາກຂາມ ໝາກມ່ວງເນາະ ໝາກຕອງ ໝາກມະນາວເນາະ. ແລ້ວກໍມີອັນຊະອົມເດ້ ໂອ້ ມີທຸກຢ່າງເລີຍ ໃບເຕີຍທຸກຄົນເນາະ ແລ້ວກໍຕົ້ນກ້ວຍ ມີອີ່ຫຍັງແດ່ ເຫັນບໍ່? ມີຫຼາກຫຼາຍ ຫຼາຍຢ່າງທຸກຄົນເນາະ. ທາງໜ້ານີ້ກະແມ່ນຮາວເຄື່ອງເນາະ ຂອງນ້ອງອີງ ຊັກເຄື່ອງຢູ່ນີ້ ແລ້ວກະມາຕາກຢູ່ທາງໜ້ານີ້ທຸກຄົນເນາະ. ນ້ອງອີງ ມາຕຳຢູ່ນອກນີ້ເດີ ມາຕຳອັນໝາກຕອງ ໃຫ້ນ້ອງອີງຕຳໝາກຕອງຢູ່ນີ້ທຸກຄົນ. ມື້ນີ້ນ້ອງອີງວ່າໄປໄຮ່ວ່າຊັ້ນເນາະ ໄປອັນເສຍຫຍ້າເຂົ້າເນາະ ເຂົ້າກໍອອກງາມໆ ນ້ອງອີງວ່າ. ແລ້ວນ້ອງອີງວ່າເມື່ອຍວ່າຊັ້ນ ມັນເມື່ອຍແລ້ວກໍເລີຍກັບມາພັກຜ່ອນກ່ອນຢູ່ບ້ານເນາະ. ເພາະວ່າໄຮ່ກໍບໍ່ໄດ້ໄກທຸກຄົນເນາະ. ຂີ່ລົດ ຄັນຂີ່ລົດນີ້ປະມານ 2-3 ນາທີນີ້ກໍຮອດເນາະ ຄັນຍ່າງນີ້ກໍປະມານ 10 ປາຍນາທີນີ້ 10 ປາຍນາທີກໍຮອດ. ບໍ່ມີແປ້ງນົວ ເຂົາເອົາໄປໃຫ້ເບິດ. ບໍ່ກິນແປ້ງນົວ ກິນເກືອກໍໄດ້. ອໍ ເອົາຈ້ຳເກືອກິນກໍໄດ້. ເອົາມາເຮັດຢູ່ນອກນີ້ເດີ ນ້ອງອີງ. ເອົາຖ້ວຍມາ ແລ້ວກໍເອົາອັນເກືອມາຈ້ຳກິນກໍໄດ້ເນາະ. ນ້ອງອີງວ່າບໍ່ມີແປ້ງນົວວ່າຊັ້ນພີ່ນ້ອງເນາະ. ນ້ອງອີງວ່າບໍ່ມີແປ້ງນົວ ກໍກິນເກືອເອົາເນາະ. ມາເຮັດຢູ່ນີ້ ນີ້ເນາະ ໃຫ້ນ້ອງອີງມາອັນປອກເປືອກມັນຢູ່ນີ້ກ່ອນ. ນ້ອງອີງຊີມແລ້ວບໍ່ ໝາກຕອງນີ້ນະ? ຍັງ. ຮະ? ຍັງ. ຊີມແລ້ວ? ຍັງບໍ່ໄດ້. ຫວານຫຼືສົ້ມ? ບໍ່ຮູ້. ຮະ? ບໍ່ຮູ້. ດຽວ ເຮີ້ຍ ໝາກຕອງນີ້ນ້ອງອີງຊີມແລ້ວບໍ່? ຍັງ. ຍັງບໍ່ໄດ້ຊີມເທື່ອ. ເມື່ອກີ້ອ້າຍນຶກລືມ ອ້າຍນຶກແບບ ໂອ້ຍ ຮູ້ອັນ ອ້າຍນຶກບໍ່ດີຫັ້ນນະ ບໍ່ໄດ້ຍິນເນາະ. ບໍ່ ປີກາຍນີ້ເດ້ ບໍ່ໄດ້ຊີມເດີ ປີກາຍນີ້ບໍ່ໄດ້ກິນ. ຖືວ່າມັນຫາກໍອອກເປັນໝາກປີນີ້ບໍ່? ປີກາຍກໍມີແຕ່ບໍ່ຫຼາຍ. ບໍ່ຫຼາຍ. ເອົາ ປີກາຍນ້ອງບໍ່ໄດ້ກິນວ່າຊັ້ນ? ບໍ່. ເອົ້າ ເປັນຫຍັງ? ປີກາຍນີ້ ອໍ ພວກນ້ອງຫາກໍມາແມ່ນບໍ່? ໂດຍ. ອໍ ນ້ອງອີງແບບອົບພະຍົບມາຈາກອັນບ້ານເກີດເມືອງນອນຂອງອັນບ່າວນຶກພຸ້ນລະພີ່ນ້ອງເນາະ. ແລ້ວກໍມາຢູ່ນີ້ເນາະ ປີກາຍນີ້ກໍນ້ອງອີງບໍ່ໄດ້ຊີມ ບໍ່ໄດ້ຊີມເທື່ອນະ ປີນີ້ຈຶ່ງຊີມເນາະ. ເຮົາມາລອງຊີມແບບຄັ້ງແລກພ້ອມໆກັນເລີຍເນາະ. ອ້າຍນຶກແທ້ກິນແຕ່ແປ້ງນົວ ກິນແຕ່ເກືອ ບໍ່ກິນແປ້ງນົວ. ແປ້ງນົວບໍ່ມີ ບໍ່ເປັນຫຍັງເນາະ. ອໍ ເຂົາເອົາໄປໃສແປ້ງນົວ? ໄຮ່. ຮະ? ໄຮ່. ເອົາໄປໄຮ່ ເອົາໄປໄຮ່ເນາະ. ຂະໜົມນ້ອງດອມເດ? ນີ້ໆໆ ຕາກ້ອງໂຟກັສໜ່ອຍ. ດອມ ອະ ດອມ ເອົາ ເຮັດຈັ່ງໃດ ເອົາ ຂອບໃຈ. ໂດຍ. ດຽວອ້າຍນຶກຂໍອະນຸຍາດຂຶ້ນເຮືອນໄດ້ບໍ່? ໄດ້ ໄດ້ເນາະ. ໂອ້ ບໍ່ໄດ້ລ້າງມືຊ້ຳ. ອຶບ ມື້ແລງນີ້ໄປຕັກນ້ຳເດີ. ໄດ້ ຢ້ານນ້ອງອິງບໍ່ໄປຕັກນ້ຳທຸກຄົນ ບອກນ້ອງອິງໄປຕັກນ້ຳ. ນີ້ ອັນນີ້ກໍນ້ຳ ໃນກະຕຸກເປົ່າເດ້. ໃສ່ ມີນ້ຳດື່ມບໍ່? ນ້ຳດື່ມເຂົ້າຊົງນະ ມີບໍ່? ບໍ່ ບໍ່ມີ ບໍ່ໄດ້ໄປຊື້. ຮະ? ບໍ່ໄດ້ໄປຊື້ ບໍ່ໄດ້ໄປຊື້. ເບິ່ງ ມັນມີໄຟຢູ່ບໍ່ນ້ອຍ? ມີຢູ່ ໂອເຄ ຢ້ານມັນດັບ. ແລ້ວນ້ຳດື່ມນີ້ເຂົາບໍ່ສົ່ງບໍ່? ຕັ້ງແຕ່ອັນຈາກຕົວເມືອງມານະ? ຢູ່ຮ້ານອ້າຍວຽງກໍມີ. ອໍ ໄປຊື້ຢູ່ນີ້ເນາະ. ອໍ ຕຸກ 10 ພັນແມ່ນບໍ່? ໂດຍ 10 ພັນກັບ 14 ຫຼືວ່າ 15 ບາດທຸກຄົນເນາະ. ນ້ຳດື່ມ ອັນນ້ຳນີ້ບໍ່? ລ້າງກ່ອນເນາະ ລ້າງກັບອັນໝາກເຜັດ ແລ້ວກະອັນນີ້ເຂົາເອີ້ນອີ່ຫຍັງນີ້? ຫົວຜັກທຽມ. ຫຶ? ຫົວຜັກທຽມ. ເວົ້າແຮງເດີ ຫົວຜັກທຽມແຫ້ງ. ໂດຍ. ແໝ ຊິຖາມອັນນີ້ກໍຍັງເກືອບຊິບໍ່ຮູ້ແລ້ວ ນ້ອງອິງເນາະ. ໂອ້ ມັນເປັນນ້ຳເນາະ ນ້ຳຫຼາຍທຸກຄົນເນາະ. ມັນຄືອັນນ້ຳອັນນີ້ກໍ ນ້ຳອັນໝາກເຂົ້ານີ້ ເອີ້ນວ່ານ້ຳໝວກບໍ່? ແມ່ນບໍ່? ຫົດລົງພຸ້ນແມ່ນບໍ່? ໂອເຄ ເຮັດຈັ່ງໃດ? ຕຳໆ ແມ່ນບໍ່? ນ້ອງອິງເຮັດຜູ້ດຽວເດີ. ດຽວອ້າຍຊິຫາກິນ. ອັນຫົວຜັກທຽມແຫ້ງນີ້ ນ້ອງມັກກັບກິນບໍ່? ບໍ່. ອ້າຍແທ້ບໍ່ກິນນະ. ນ້ອງກໍບໍ່ມັກ. ບ່າວນຶກແທ້ບໍ່ມັກກິນທຸກຄົນເນາະ ຫົວຜັກທຽມແຫ້ງ ຜັກທຽມແຫ້ງຊັ້ນຊະ ກິນແຕ່ໃບມັນ ໃບມັນແທ້ບ່າວນຶກກໍມັກກິນຢູ່ ແຕ່ວ່າອັນໃຫ້ຫາກັບອັນກິນຫັ້ນບໍ່ກິນເນາະ ຫົວມັນທຸກຄົນເນາະ ກິນແຕ່ໃບມັນເນາະ ໃບມັນແທ້ກັບກິນກໍແຊບຢູ່ ສຳລັບບ່າວນຶກເນາະ. ນ້ອງອິງນີ້ບໍ່ມັກ ບໍ່ກິນອັນເນື້ອໝູ ເນື້ອອັນຄວາຍກິນບໍ່? ບໍ່ກິນ. ໂອ້ ກິນຫຍັງຊັ້ນ? ສຳລັບອັນແບບເປັນຊີ້ນມາຫຍັງຫັ້ນນະ ເປັນຊີ້ນຫຍັງນ້ອງກິນ? ປາ. ກິນແຕ່ປາຢ່າງດຽວ ກິນແຕ່ຊີ້ນປາຢ່າງດຽວ. ໂອ້ ເປັດໄກ່ກໍບໍ່ກິນຊັ້ນ? ບໍ່. ຫຶ? ປິ່ນໄປທາງນັ້ນໜ້ອຍ. ໃຫ້ອັນ FC ເຫັນນ້ອງອິງແບບນັ້ນໂດເນາະ ບໍ່ເຫັນໜ້ານ້ອງອິງເນາະ ກົມໆ ຢູ່ໃນນີ້ເນາະ. ນ້ອງອິງກິນແຕ່ຊີ້ນປາທຸກຄົນເນາະ ສ່ວນອັນເປັນຊີ້ນອີ່ຫຍັງ ຊີ້ນເປັດ ຊີ້ນໄກ່ ຊີ້ນຄວາຍ ໝູ ງົວ ບໍ່ກິນແມ່ນບໍ່? ໂດຍ. ຊີ້ນຊ້າງກິນບໍ່? ບໍ່. ຊີ້ນຊ້າງແຮ່ງໄປໄກແຫຼະທຸກຄົນ ບໍ່ກິນ. ໂອ້ ພໍດີເນາະ ນ້ອງພໍດີເລີກວຽກ ແບບບໍ່ໄປອັນເຮັດວຽກຕໍ່ຫັ້ນນະ ພໍດີຝົນຕົກພີ່ນ້ອງເນາະ. ດີແລ້ວ. ຝົນຕົກ ແຂ້ງຝົນນີ້ໄປເຮັດວຽກນີ້ເຈັບຫົວເດ້ ບໍ່ສະບາຍ. ອີ່ຫຍັງນີ້ນະ? ໂອ້ຍ ຄືວ່າມັນເປັນຈັ່ງຊີ້ຊັ້ນ ຄືວ່າມັນມາຢູ່ນີ້ຊັ້ນ? ຮະ? ເຂົາເອົາຖິ້ມແລ້ວ ເອົາຖິ້ມແລ້ວ. ຄອຍພັດໝໍ້. ໂອ້ ເກືອນ້ອງອິງກໍຊິເບິດແລ້ວ. FC ຜູ້ໃດໃຈດີກໍຊື້ເກືອໃຫ້ນ້ອງແດ່ເດີ. ແລ້ວກໍອີ່ຫຍັງເດ້ ພາສາໄທນີ້ ແປ້ງນົວເຂົາເອີ້ນວ່າຈັ່ງໃດວະ? ແປ້ງນົວ ຮະ? ຜົງຊູລົດ. ເວົ້າອີກດູ. ຜົງຊູລົດ. ຜົງອີ່ຫຍັງເກາະ? ເວົ້າແຮງໆ. ຜົງຊູລົດ. ເວົ້າອີກ. ຜົງຊູລົດ. ຜົງຊູລົດ. ຜົງສົມລົດ ຊູລົດ ຊູລົດ ຜົງຊູລົດເນາະ. ເຮົານຶກບໍ່ຮູ້ພາສາໄທປານໃດທຸກຄົນເນາະ. ນີ້ FC ຜູ້ໃດໃຈດີເນາະ ຊື້ເກືອໃຫ້ນ້ອງອິງແດ່ເດີເນາະ. ມື້ອື່ນນີ້ນ້ອງອິງກໍຊິໄປໄຮ່ອີກແຫຼະ. ໄປບໍ່ມື້ອື່ນນະ? ໄປ. ໄປໄຮ່ເຮົາ ຫຼືວ່າໄປໄຮ່ເຂົາ? ໄຮ່ຕົວເອງ. ໄຮ່ຕົວເອງ. ໄປຄົນດຽວ ຫຼືຫຼາຍຄົນບໍ່? ມີໝູ່ຫຼາຍຄົນບໍ່? ຜູ້ດຽວ. ໄປຜູ້ດຽວ. ມື້ນີ້ກໍໄປຜູ້ດຽວແມ່ນບໍ່? ໂດຍ. ໂອ້ ມື້ນີ້ກໍໄປຄົນດຽວທຸກຄົນເນາະ. ໃຜໃຈດີກໍມາຊ່ວຍນ້ອງອິງໄປເສຍຫຍ້າເຂົ້າແດ່ເດີເນາະ. ເສຍຫຍ້າໄຮ່ທຸກຄົນເນາະ. ນ້ອງອິງ ເຮົາປູກເຂົ້ານີ້ແມ່ນອາດຈະມີລຸງທຸກຄົນເນາະ ສັກໆໆໄປ ແລ້ວກໍເອົາອັນເຂົ້າຫັ້ນນະ ຢອດໆໆໃສ່ຫູລຸງທຸກຄົນເນາະ. ແມ່ນບໍ່? ໂດຍ. ນ້ອງອິງບໍ່ໄດ້ເຮັດນາບໍ່? ບໍ່. ເນາະ ເຮັດແຕ່ໄຮ່ປູກເຂົ້າ ແລ້ວກໍປູກມັນຕົ້ນບໍ່? ໂດຍ. ມັນສຳປະຫຼັງທຸກຄົນ. ແລ້ວກໍປູກອີ່ຫຍັງເດ້ ນອກຈາກປູກເຂົ້າ ປູກມັນຕົ້ນ ປູກອີ່ຫຍັງເກາະ? ໝາກເດືອຍ. ໝາກເດືອຍ. ແລ້ວກໍອີ່ຫຍັງເດ້? ສາລີ. ສາລີ ຫຼືວ່າເຂົ້າໂພດທຸກຄົນເນາະ. ໂດຍ. ເວົ້ານຶກກໍງຶດຢູ່ເນາະ ນ້ອງອິງບໍ່ກິນຊີ້ນເປັດ ຊີ້ນໄກ່ ຊີ້ນໝູ ຊີ້ນວົວ ຊີ້ນຄວາຍ ບໍ່ກິນ ກິນແຕ່ຊີ້ນປາວ່າຊັ້ນ. ມື້ໜ້າຄັນຊິມາຫຼິ້ນອີກກະ ບ່າວນຶກກະຊິຊື້ຊີ້ນປາມາໃຫ້ເນາະ. ເປັນຊີ້ນປາ ແລ້ວກະຮວກນີ້ກະກິນແມ່ນບໍ່? ຮວກກົບ ຮວກອັນນີ້ບໍ່ກິນບໍ່? ກິນແຕ່ປາຢ່າງດຽວ. ແລ້ວກະຜັກເນາະ ແມ່ນບໍ່? ໂດຍ. ອໍ ຜູ້ບ່າວໄດ້ກິນບໍ່? ຫຍອກ ຫຍອກນ້ອງອິງ. ຕອນນີ້ຄືນ້ອງອິງແມ່ນ 17 ປີແມ່ນບໍ່ ຫຼືວ່າ 18 ປີ? 17. 17 ປີທຸກຄົນເນາະ. ຄລິບທີ່ແລ້ວກໍບ່າວນຶກກໍໄດ້ຖາມຫຼາຍເລື່ອງນະທຸກຄົນເນາະ ຖາມເລື່ອງອັນນ້ອງອິງນີ້ ແບບເປັນສາເຫດໃດທີ່ປະຜົວ ອັນເລີກກັບແຟນມາຫຍັງຫັ້ນນະ ນ້ອງອິງກໍເຄີຍບອກມາໝົດແລ້ວເນາະ. ໃຜທີ່ຍັງບໍ່ທັນໄດ້ເບິ່ງຄລິບທີ່ນ້ອງອິງເລົ່າ ອັນນີ້ກໍເລົ່າເລື່ອງແບບສາເຫດທີ່ແບບປະຜົວຫັ້ນນະ ສາເຫດທີ່ປະກັນຫັ້ນນະ ກໍສາມາດເຂົ້າໄປເບິ່ງຄລິບກ່ອນໆເນາະ ຄລິບເກົ່າ. ຍ້ອນເບິ່ງຄລິບເກົ່າທຸກຄົນເນາະ. ມາເບິ່ງນ້ອງອິງຕຳເຫັດໝາກຕອງໃຫ້ເຮົາກິນທຸກຄົນເນາະ. ນ້ອງຕຳ ຕຳ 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 ອັນນີ້ບໍ່ມີຫຍັງເກາະ ແປ້ງນົວທຸກຄົນເນາະ ບໍ່ມີແປ້ງນົວ ມີແຕ່ເກືອ ແລ້ວກະໝາກເຜັດດິບ ໝາກເຜັດສົດໆທຸກຄົນເນາະ. ແລ້ວກະມີອັນນີ້ ໃສ່ ອໍ ມີອັນນັ້ນຢູ່ນີ້ແລ້ວເດ້. ເຮັດໄປໂລດ ໝັ່ນຂະຫຍັນເກັ່ງທຸກຄົນເນາະ. ໂອ້ ໝັ່ນຂະຫຍັນປານນີ້ກໍຍັງຜົວປະຢູ່. ຮະ? ໃສ່ບໍ່? ໃສ່ກໍໄດ້ ບໍ່ເປັນຫຍັງ ຕາມໃຈນ້ອງ ນ້ອງມັກກະໃສ່ເລີຍ. ນ້ອງອິງຈັດການ ເພາະບ່າວນຶກມີແຕ່ຖ້າແຕ່ກິນຢ່າງດຽວລະເນາະ. ມາເບິ່ງວຽກຂອງນ້ອງນະ ໝັ່ນຂະຫຍັນ. ມື້ນັ້ນກະບໍ່ໄດ້ໄປອັນໄຮ່ທຸກຄົນເນາະ ນ້ອງອິງຢູ່ບ້ານ ດຽວພໍ່ແມ່ໄປໄຮ່ໄປສວນຫັ້ນນະ ແລ້ວນ້ອງອິງຢູ່ບ້ານກະແຕ່ງຢູ່ຄົວກິນເນາະ ໜຶ້ງເຂົ້າເປົ່າໄຟ ຖ້າພໍ່ແມ່ກັບຈາກໄຮ່ຈາກສວນມາ. ສຸດຍອດເລີຍ ນ້ອງສາວແມ່ຮ້າງ ນ້ອງອິງຄົນນີ້ເນາະ. ເບິ່ງ ຍັງມີໄຟຢູ່ບໍ່? ມີ. ຢ້ານແຕ່ມັນປິດດອກ ຈັກໜ້ອຍບໍ່ໄດ້ຍິນສຽງນ້ອງອິງກັນແມ່ນແລ້ວແຫຼະເນາະ. ດຽວ FC ຊິວ່າໃຫ້ອາຍ. ໂອ້ ຄືບໍ່ໄດ້ຍິນສຽງນ້ອງອິງເນາະ ຄັນໄມມັນບໍ່ດີຫັ້ນນະ. ເຮົາອົບພະຍົບມາຢູ່ນີ້ນີ້ ຈັກເດືອນແລ້ວອິງ? ບໍ່ຮູ້. ຮະ ປະມານຈັກເດືອນ? ຮອດປີແລ້ວບໍ່? ບໍ່ຮອດ. ບໍ່ຮອດເນາະ. 5 6 7 ເດືອນ ຮອດບໍ່? 5 6 ເດືອນຮອດບໍ່? 6 7 ເດືອນຮອດຢູ່ເນາະ. ບໍ່ຮອດປີຄືທຸກຄົນເນາະ. ນ້ອງອິງອົບພະຍົບ ອູ້ ຢູ່ດອຍພຸ້ນແຫຼະພີ່ນ້ອງເນາະ. ລົງມາຈາກດອຍພຸ້ນແຫຼະ ມາຢູ່ ມາອາໄສ ມາດຳລົງຊີວິດຢູ່ບ້ານຫ້ວຍສະແງມ ເມືອງໄຊຍະບູລີ ແຂວງໄຊຍະບູລີ ສປປ ລາວເໜືອ. ຍັງບໍ່ທັນຮອດປີເທື່ອເນາະ. ມື້ນັ້ນນ້ອງວ່າເປັນດິນດອນຕອນຫຍ້ານີ້ ຢູ່ບ້ານນີ້ນີ້ ເປັນດິນດອນຕອນຫຍ້າຂອງນ້ອງອິງນີ້ ຍັງບໍ່ທັນມີເທື່ອແມ່ນບໍ່? ໂດຍ. ເຮົາໄດ້ເຊົ່າດິນເຂົາເຮັດໄຮ່ເຮັດສວນແມ່ນບໍ່? ເຮັດ ປູກອີ່ຫຍັງ ເຂົ້າໂພດ ສາລີ ໝາກເດືອຍເນາະ. ເຮັດອີ່ຫຍັງ ປູກຝັງລ້ຽງສັດຫັ້ນນະ ມັນເປັນດິນຂອງເຂົາເນາະ. ນ້ອງອິງກະເຊົ່າກະຫຼາຍລ້ານຢູ່ທຸກຄົນເນາະ. ຈັກລ້ານກໍນ້ອງວ່າມື້ນັ້ນນະ? 5 6 ລ້ານ. ເວົ້າແຮງເນາະ. 5 6 ລ້ານ. 5 6 ລ້ານ ກໍປະມານໝື່ນກວ່າບາດທຸກຄົນເນາະ. ແບບປີໜຶ່ງເນາະ ເຊົ່າດິນໄຮ່ດິນສວນຫັ້ນນະ ໝື່ນກວ່າບາດເນາະ 5 6 ລ້ານກີບ. ແລ້ວລະບໍ່? ໂດຍ. ໂອເຄ ມາ ລອງຊີມພ້ອມໆກັນເລີຍເຮົາ. ມາກິນສີມືຂອງນ້ອງອິງເນາະ ເຜັດບໍ່? ສົ້ມເນາະ. ໂດຍ ສົ້ມ. ຄັນອ້າຍບໍ່ພາກິນກໍບໍ່ໄດ້ກິນມື້ນີ້ຊ້ຳເນາະ. ໂດຍ. ແມ່ນບໍ່? ປະໃຫ້ມັນໃຫຍ່ ແລ້ວກໍປະໃຫ້ມັນອັນນັ້ນເນາະ ປະໃຫ້ເດັກນ້ອຍໄປລັກ. ເບິ່ງອັນກ້ອງເທິງກ່ອນເດີ ກ່ອນສົ່ງສັນຍານມັນຂຽວຢູ່ບໍ່? ໂອເຄ ກິນ. ໂອ້ ແຊບພີ່ນ້ອງເນາະ. ໂອ້ ໝາກເຜັດເນາະ. ທັງເຜັດທັງສົ້ມທຸກຄົນເນາະ. ນ້ຳຕາຍ້ອຍແລ້ວ ບ່າວນຶກ. ເປັນຈັ່ງໃດ ແຊບບໍ່ນ້ອງອິງ? ທຳມະດາ. ທຳມະດາ. ສົ້ມ ສົ້ມ ບໍ່ປ່ຽວນະ? ບໍ່. ສົ້ມກັບປ່ຽວກໍອັນດຽວກັນເດ້ ຕັ້ງຢອກນ້ອງອິງເນາະ. ປ່ຽວ ປ່ຽວແມ່ນເປັນພາສາໄທທຸກຄົນເນາະ, ສົ້ມແມ່ນພາສາລາວຫັ້ນນະ. ແລ້ວບັດນີ້ບ່າວນຶກຖາມວ່າ ນ້ອງອິງວ່າສົ້ມຊີ້ ສົ້ມ ແຕ່ວ່າບໍ່ປ່ຽວເນາະ. ນ້ອງອິງວ່າ ນັ້ນແຫຼະ ກໍມັນກໍໂດຍຢູ່ ປ່ຽວກັບສົ້ມມັນອັນດຽວກັນເດ້. ປ່ຽວ ສົ້ມ ຫວານກັບຫວານຄືກັນ. ຍັງບໍ່ທັນໄດ້ກິນເຂົ້າເທື່ອເນາະ. ໂດຍ ຕອນນີ້ຢາກເຂົ້າບໍ່? ບໍ່. ບໍ່ຢາກ. ປົກກະຕິແລ້ວນ້ອງກິນເຂົ້າສວຍນີ້ຈັກໂມງ? 2-3 ໂມງ. 2-3 ໂມງ. ກິນເຂົ້ານີ້ ກິນເຂົ້າຄົນດຽວ ຫຼືວ່າກິນເຂົ້າກັບເປັນຫຼາຍໆຄົນບໍ່? ກິນນຳກັນບໍ່ ຫຼືວ່າ ຜູ້ດຽວ? ຜູ້ດຽວ ກິນນຳເຂົາ ນະ. ບໍ່ມີຜູ້ບ່າວມາກິນນຳ? ບໍ່. ບໍ່ມີນະ. ຕອນນີ້ຄືບໍ່ມີຜູ້ບ່າວແມ່ນບໍ່? ໂດຍ. ບໍ່ມີອັນຫຍັງເກາະ ແປ້ງນົວມັນກໍຍັງແຊບເນາະ. ໂດຍ. ສາວຄົນງາມເຮັດໃຫ້ກິນນະ ມັນຕ້ອງແຊບພີ່ນ້ອງເນາະ. ໃຜທີ່ຢາກມາທ່ຽວ ມາຫຼິ້ນນຳນ້ອງອິງກໍສາມາດມາຫຼິ້ນໄດ້. ຖ້າມີຜູ້ບ່າວລາວ ຫຼືວ່າຜູ້ບ່າວທາງຝັ່ງໄທນີ້ມາຫຼິ້ນນຳນ້ອງອິງນີ້ໄດ້ບໍ່? ໄດ້. ອໍ ແລ້ວບອກເພິ່ນວ່ານ້ອງຢູ່ບ້ານໃດ ຢູ່ທາງໃດທາງໃດ ລອງເວົ້າໃຫ້ເຂົາຮູ້ດູ. ໜ້າຈໍມືດໜ້ອຍ ລອງເວົ້າດູ ລອງບອກ FC ດູ. ໃຜທີ່ຢາກມາຫຼິ້ນນຳນ້ອງກໍມາຫຼິ້ນໄດ້ເດີ ຈັ່ງຊັ້ນຈັ່ງຊີ້ ລອງເວົ້າເບິ່ງດູ. ນ້ອງອິງລອງເວົ້າເບິ່ງດູ ເວົ້າເປັນບໍ່? ເປັນ. ເວົ້າທຳມະດາເລີຍ ເປັນກັນເອງເລີຍ. ໃຜທີ່ຢາກມາຫຼິ້ນນຳນ້ອງອິງກໍມາໄດ້ເດີ. ໂດຍ ບ້ານນ້ອງອິງຢູ່ບ້ານ ຫ້ວຍສະແໝມ ເມືອງ ເມືອງໄຊຍະບູລີ ແຂວງໄຊຍະບູລີ. ຢູ່ທາງເໜືອ ທາງກາງ ຫຼືວ່າພາກໃຕ້? ພາກເໜືອ ພາກກາງ ພາກໃຕ້? ເໜືອ. ເກັ່ງເນາະ. ບາງຄົນນີ້ບໍ່ຮູ້ເດ້ ບໍ່ຮູ້ວ່າແຂວງໄຊຍະບູລີນີ້ຢູ່ພາກໃດຂອງປະເທດລາວຫັ້ນນະ. ແຕ່ນ້ອງອິງນີ້ຮູ້ຢູ່ເນາະ. ບາງຄົນນີ້ບໍ່ທັນຮູ້ເດ້. ຖືວ່າເກັ່ງແລ້ວເນາະ. ກະເສັ້ນທາງນີ້ເປັນເສັ້ນທາງຈາກຕົວເມືອງມາບ້ານນ້ອງອິງນີ້ ລອງບອກເພິ່ນດູວ່າມັນເປັນທາງແດງ ຫຼືວ່າເປັນທາງປູຢາງ? ທາງລາດຢາງ. ທາງລາດຢາງເນາະ ແມ່ນບໍ່? ໂດຍ. ຈາກຕົວເມືອງມາບ້ານນ້ອງອິງເນາະ ເປັນທາງລາດຢາງທຸກຄົນເນາະ. ສະດວກສະບາຍຢູ່ ແຕ່ວ່າມັນບໍ່ພຽງແມ່ນບໍ່? ມັນແບບ ໂດຍ ມັນຈະຂຶ້ນພູລົງດອຍທຸກຄົນເນາະ. ນີ້ ເອົາຫົວເສື້ອມາ ປາກພັນກໍມາກິນນຳເຮົາທຸກຄົນເນາະ. ປາຂອງອ້າຍເບົານຶກ ສົ້ມເນາະ. ແຊບເນາະ. ໂດຍ. ສົ້ມຫຼືຫວານ? ສົ້ມ. ກໍແຊບຢູ່ພີ່ນ້ອງເນາະ. ພໍດີອາກາດຮ້ອນເນາະ ອິງເນາະ. ໂດຍ. ອາກາດຮ້ອນແບບເຮົາກິນສົ້ມແບບພໍດີ ແບບມັນເໝາະກັບອາກາດຫັ້ນນະ. ຖ້າກິນຕອນອາກາດແບບເຢັນໆ ມັນບໍ່ໄດ້ເນາະ. ໂອ້ ມັນເຫຼື້ອມແຮງບໍ່? ມັນເຫຼື້ອມແຮງ. ຢູ່ເທົ່ານີ້ດູໄດ້ບໍ່? ໄດ້ບໍ່? ໂອເຄ ງາມບໍ່ນ້ອງອິງ? ເບິ່ງຕົວເອງດູ. ມື້ນີ້ກໍມາແວະຫຼິ້ນນຳນ້ອງອິງທຸກຄົນເນາະ ເປັນທາງຜ່ານຊື່ໆເນາະ. ທາງກໍເປັນທາງລາດຢາງ ຫຼືວ່າທາງປູຢາງທຸກຄົນເນາະ. ຕັ້ງແຕ່ອັນຕົວເມືອງຂຶ້ນມາບ້ານນ້ອງອິງກໍປະມານຈັກຫຼັກ? ປະມານຈັກຫຼັກ ຮູ້ບໍ່? ຮູ້. ປະມານ 22 23 30 ກິໂລແມັດທຸກຄົນເນາະ ຈາກຕົວເມືອງໄຊຍະຂຶ້ນມາໝູ່ບ້ານຂອງນ້ອງອິງເນາະ ບ້ານຫ້ວຍສະແງມ ເມືອງໄຊຍະບູລີ ແຂວງໄຊຍະບູລີເນາະ. ກິນໃຫ້ໝົດເດ້ນ້ອງອິງ. ໃຜທີ່ມັກກິນສົ້ມນີ້ ເຂົາວ່າເປັນແມ່ມ່ານແມ່ນບໍ່? ໂດຍ. ນະ ແລ້ວນ້ອງອິງມັກກິນບໍ່? ບໍ່. ເອົ້າ ຄັນຊິວ່າມັກກິນກໍວ່າຢ້ານເຮົາຊິວ່າເປັນແມ່ມ່ານຫັ້ນນະ ມີລູກນ້ອຍ. ອີຫຍັງນະ ດັງຄັກໆ ຄັກໆ. ຢ້ານເທື່ອນັ້ນ. ຫື? ຢ້ານເທື່ອນັ້ນ. ນະ ອັນນີ້ໃບເຕີຍແມ່ນບໍ່? ໂດຍ. ເອົາມາຕົ້ມ. ແມ່ນ. ບໍ່ແມ່ນໃບເຕີຍນະ? ບໍ່ແມ່ນໃບເຕີຍ ກໍນີ້ນະ. ບໍ່ແມ່ນໃບເຕີຍນະ ມັນເປັນ ດອກເກດ. ດອກເກດ ຄືດອກເກດນະ. ອໍ ເອົາປູກໃຫ້ຫຍັງ? ກໍປູກ ອ້າວ ປູກໃຕ້ຫຼືໂຊຫຼື. ປູກເບິ່ງຊື່ໆ ທຸກຄົນເນາະ. ເມື່ອກີ້ ໂອ້ ຂໍອະໄພທຸກຄົນ ຄິດວ່າໃບເຕີຍ ບໍ່ແມ່ນນະ ເມື່ອກີ້ນະ. ແຕ່ມັນຄ້າຍໆ ຄືໃບເຕີຍຊື່ໆ ເນາະ. ແຕ່ໃບເຕີຍມັນໃຫຍ່ກວ່ານີ້ແມ່ນບໍ່? ແມ່ນ ໃບເຕີຍໃຫຍ່ກວ່ານີ້ໜ້ອຍໜຶ່ງ. ໃບເຕີຍມັນໃຫຍ່ກວ່ານີ້ໜ້ອຍໜຶ່ງທຸກຄົນ. ນີ້ໆ ຖ່າຍຄົນ ມັນຈະອ່ອນກວ່ານີ້ໜ້ອຍໜຶ່ງ. ຖ່າຍ. ອັນນີ້ບັກແຂງເດ້. ອັນນັ້ນແມ່ນ ບໍ່ແມ່ນໃບເຕີຍ. ອັນໃດ? ບໍ່ເປັນຫຍັງ. ໂອເຄເນາະ. ແມ່ກໍບໍ່ໄດ້ໃຫ້ຊື້ປາໃຫ້ນ້ອງຊ້ຳ ນ້ອງອິງຊ້ຳ ຊື້ແຕ່ຂະໜົມທຸກຄົນເນາະ. ເອົາວ່າຄິດວ່ານ້ອງອິງບໍ່ຢູ່ບ້ານຫັ້ນເດ້ນະ. ເພາະວ່າອຳເນີກໍຂຶ້ນໄປບ້ານຫັ້ນນະ. ແຕ່ພໍດີນ້ອງອິງເມື່ອຍເນາະ ໄປເສຍຫຍ້າໄຮ່ ເສຍຫຍ້າເຂົ້າເນາະ. ແລ້ວນ້ອງອິງກໍເມື່ອຍວ່າຊັ້ນເນາະ ກັບມາບ້ານກ່ອນ ພັກຜ່ອນກ່ອນວ່າຊັ້ນເນາະ. ກໍພໍດີບໍ່ນຶກ ພໍດີຮອດບ້ານນ້ອງອິງ ກໍພໍດີນ້ອງອິງມາຮອດບ້ານ ແລ້ວກໍພໍດີມາຮອດບ້ານຂອງນ້ອງອິງເນາະ. ພໍດີໄດ້ຖ່າຍນ້ອງອິງ. ມື້ນີ້ນ້ອງອິງກະແຕ່ງໂຕງາມເລີຍທຸກຄົນເນາະ. ໄປໄຮ່ມາແລ້ວກະອາບນ້ຳ ແລ້ວກະ ແຕ່ບໍ່ໄດ້ແຕ່ງໜ້າທຸກຄົນເນາະ. ຂະໜາດບໍ່ໄດ້ແຕ່ງໜ້າເທື່ອໃດນີ້ ຍັງງາມໜ້າຮັກສົດໃສທຸກຄົນເນາະ. ນ້ອງອິງຮ້ອງເພງໃຫ້ຟັງຈັກເພງດູ. ບໍ່. ຮະ? ຮ້ອງບໍ່ເປັນ. ຮ້ອງບໍ່ເປັນ. ຍັງຮ້ອງບໍ່ເປັນ. ຄັນຢູ່ຄົນດຽວນີ້ຮ້ອງໄດ້ແມ່ນບໍ່? ໂດຍ. ອ້າວ ຄັນຢູ່ຄົນດຽວແລ້ວຮ້ອງໄດ້ວ່າຊັ້ນທຸກຄົນເນາະ. ຢູ່ນຳກັນຫຼາຍຄົນຮ້ອງບໍ່ໄດ້ວ່າຊັ້ນ. ດຽວອ້າຍກະຊິກັບກ່ອນເດີ. ໂດຍ. ດຽວວັນນີ້ກະຊິຂໍຕົວກັບກ່ອນພີ່ນ້ອງເນາະ. ກັບໄປເມືອງພຽງພຸ້ນແຫຼະເນາະ. ເມື່ອກີ້ກະໄປບ້ານມາແລ້ວ. ໄປບ້ານເກີດເມືອງນອນຂອງບ່າວນຶກເນາະ. ບັດນີ້ບ່າວນຶກກະຈະເດີນທາງກັບເມືອງພຽງ ແຂວງໄຊຍະບູລີເນາະ. ຜ່ານໄປໜຶ່ງເມືອງ ຄືເມືອງໜຶ່ງຄົນ ຜ່ານເມືອງໄຊຍະ ແລ້ວກໍຈຶ່ງໄປຮອດເມືອງພຽງ. ໂອເຄ ບັດນີ້ເກັບມ້ຽນນ້ອງອິງ ໃຫ້ນ້ອງອິງເກັບມ້ຽນອັນນີ້ກ່ອນ. ໂອເຄເນາະ. ເອົາ ສຳລັບຄລິບນີ້ກະ ບ່າວນຶກກະກັບນ້ອງອິງເນາະ ບ່າວນຶກກັບນ້ອງອິງກະຂໍລາພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນໄປກ່ອນເນາະ. ເຮົາເຈີກັນໃນຄລິບຕໍ່ໄປເນາະ. ໂອເຄ ສະບາຍດີນ້ອງອິງ. ສະບາຍດີ. ໂດຍ ສອງມືສອງເບື້ອງເນາະ. ໃຫ້ມັນງາມ. ໂອ້ ສະບາຍດີເດີເນາະ. ໃຜໃຈດີກະຊື້ເກືອໃຫ້ນ້ອງອິງແດ່ເດີເນາະ. ເກືອກິນກໍໄມ່ມີແລ້ວຄັບ. ໂອເຄ ບາຍບາຍ. ບາຍບາຍ.